ມື້ນີ້ຊິມາບອກເຄັດລັບໃນການຍົກລ່ອງແຕງໂມ ແມ້ແຕ່ອາວເຈົ້າເອງກໍຍັງບໍ່ເຄີຍບອກເຄັດລັບນີ້. ມື້ນີ້ຂ້ອຍຊິມາເປີດເຜີຍໃຫ້ພໍ່ແມ່ພີ່ນ້ອງປ່ອງເຫງົາໄດ້ຮູ້ຈັກໄປນຳກັນ. ໃນການຍົກລ່ອງແຕງໂມນີ້ມັນກໍບໍ່ມີຜິດບໍ່ມີຖືກເນາະ. ບາງຄົນອາດຊິຖະໜັດໃນການຂູດຄຸມເອົາກໍມີ ແຕ່ປູກແນວນັ້ນກໍສາມາດໄດ້ກິນຄືກັນເນາະ. ແຕ່ຂ້ອຍຖະໜັດໃນການຍົກລ່ອງ ເພາະວ່າການບໍລິຫານຈັດການມັນຂ້ອນຂ້າງຈະງ່າຍ. ໃນສິ່ງທີ່ຂ້ອຍເຮັດນີ້ທຸກຄົນກໍຢ່າຟ້າວເຊື່ອ 100% ເດີ ຟັງຫູໄວ້ສອງຫູສາກ່ອນ. ຂໍ້ມູນຂອງຂ້ອຍມັນບໍ່ໄດ້ 100 ນະ ມີແຕ່ກະເອົາຢ່າງດຽວ. ຂ້ອຍມີແຕ່ກະວ່າມັນໜ້າຈະດີ ແລ້ວກໍດີປະມານນັ້ນ ບໍ່ໄດ້ມີອັນແຫຼ່ງທີ່ມາແບບວ່າທີ່ໄວ້ໃຈໄດ້ເລີຍນະ. ຖ້າປຽບທຽບໃສ່ນັກຂ່າວກໍລະດັບເທຍ 4 ເທຍ 5 ເທຍ 6 ເທຍ 7 ບໍ່ແລ້ວກໍຄວາມໜ້າເຊື່ອຖືຕ່ຳແດ່. ໃນການຍົກລ່ອງປູກແຕງໂມນີ້ມັນກໍບໍ່ຍາກ ແລະກໍບໍ່ງ່າຍ ຖ້າເຮົາເຂົ້າໃຈໃນທິດສະດີ R ເທົ່າ MC ຍົກກຳລັງສອງ ຂອງໂຣເບີດ ໄອສະຕາຍ. ກ່ອນອື່ນເລີຍຂ້ອຍຊິເຮັດລົດໃຫ້ມັນເປັນຮອມແນວນີ້ເດີທຸກຄົນ. ຊິເອົາລົດໄຖຂອງຂ້ອຍນະ ເຮັດໃຫ້ມັນເປັນຮອຍໄປສາກ່ອນ ວ່າເວລາເຮົາຍົກລ່ອງມັນຈັ່ງບໍ່ເຈີດຊ້າຍເຈີດຂວາ ມັນຈັ່ງໄປຕົງເລີຍນະ. ທີ່ທຸກຄົນເຫັນຢູ່ນີ້ກໍແມ່ນຝຸ່ນເນາະ ຝຸ່ນຂີ້ງົວເດ້ທຸກຄົນ. ຂ້ອຍປູກແຕ່ລະເທື່ອຂ້ອຍກໍບໍ່ເຄີຍໃສ່ດອກ ຂ້ອຍກຳລັງຊິລອງມາໃສ່ເທື່ອນີ້. ຝຸ່ນຂີ້ງົວນີ້ຂ້ອຍຈະໃສ່ບໍ່ຫຼາຍປານໃດເດີ ຂ້ອຍຊິໃສ່ບາງໆໄປທຸກຄົນ. ໃສ່ຫຼາຍບໍ່ໄດ້ເນາະ ດຽວມັນຊິເປັນຕາຍກ່ອນ. ຫຼາຍຄົນອາດຈະສົງໄສວ່າມັນໄປຕາຍແນວໃດ. ຝຸ່ນຂີ້ງົວນີ້ມັນຕ້ອງໄດ້ຜ່ານການຍ່ອຍສະຫຼາຍສາກ່ອນເດີ ພືດຈັ່ງສາມາດກິນໄດ້. ບໍ່ແມ່ນວ່າເຮົາຊິຫວ່ານລົງໄປແລ້ວມັນຊິກິນໂລດ ມັນບໍ່ແມ່ນເນາະ. ຕ້ອງຜ່ານຂະບວນການ ມັນຕ້ອງຖືກນ້ຳຖືກຫຍັງ ມັນຈັ່ງເປື່ອຍຍ່ອຍສະຫຼາຍເນາະ ພືດຈັ່ງສາມາດກິນໄດ້. ຖ້າເຮົາໃສ່ຫຼາຍໆ ມັນຊິຮ້ອນໆ ເວລາຮາກໝາກໂມລົງໄປ ມັນອາດຊິຕາຍໄດ້ເນາະ. ສະນັ້ນແຫຼະ ຂ້ອຍຊິໃສ່ໜ້ອຍໜຶ່ງເນາະ ຂ້ອຍຊິບໍ່ໃສ່ຫຼາຍປານໃດ ໃສ່ແບບປະຢັດແດ່ນະວ່າ. ອັນນີ້ຂ້ອຍເຄີຍປູກຢູ່ແຕ່ກີ້ເນາະ ຂ້ອຍໃສ່ຫຼາຍເຕີບນະ ຂ້ອຍໃສ່ແບບເທເປັນສອບເປັນຫຼາກເລີຍ. ກໍເລີຍໄດ້ບົດຮຽນຈາກຕົງນັ້ນມາຮອດຄູ່ມື້ນີ້. ກໍຊິມາລອງໃສ່ເບິ່ງອີກເທື່ອໜຶ່ງວ່າມັນຊິຕາຍຄືເກົ່າບໍ່. ຂ້ອຍບໍ່ໄດ້ໃສ່ຫຼາຍຄືເກົ່າ ກໍໃສ່ໜ້ອຍລົງນະບາດນີ້. ອັນນີ້ທີ່ທຸກຄົນເຫັນນີ້ແມ່ນປຸ໋ຍເນາະ ສູດ 15 ສູດສະເໝີຂອງບໍລິສັດຕາກະຕ່າຍບິນ. ທຸກຄົນສາມາດໃສ່ສູດໃດກໍໄດ້ເນາະ ແລ້ວແຕ່ຫາໄດ້ງ່າຍຕາມທ້ອງຖິ່ນ. ບໍ່ວ່າຈະເປັນສູດສະເໝີ ສູດອີ່ຫຍັງກໍໄດ້ ຂໍໃຫ້ແຕ່ເປັນປຸ໋ຍສາກ່ອນເນາະ ປຸ໋ຍເຄມີ. ບໍ່ຈຳເປັນຕ້ອງສູດ 15 ກໍໄດ້ ຂໍໃຫ້ມັນເປັນປຸ໋ຍເນາະ ປຸ໋ຍເຄມີ. ຫວ່ານລົງໃຫ້ມັນມີຢູ່ໃນດິນແດ່ນະ. ຖ້າບໍ່ມີປຸ໋ຍເຄມີ ມີແຕ່ຝຸ່ນນີ້ ໂອ້ຍ ຕາຍໂລດທຸກຄົນ. ຝຸ່ນກໍເປັນສິ່ງທີ່ຈຳເປັນຄືກັນ ປຸ໋ຍກໍເປັນສິ່ງທີ່ຈຳເປັນຄືກັນເດ້ທຸກຄົນ. ຖ້າໃສ່ແຕ່ຝຸ່ນຢ່າງດຽວກໍບໍ່ໄດ້ເນາະ ຖ້າໃສ່ແຕ່ປຸ໋ຍຢ່າງດຽວກໍບໍ່ໄດ້ເນາະ ມັນຕ້ອງແບບວ່າເກິ່ງກັນໄປແດ່. ຫຼັງຈາກທີ່ຂ້ອຍຫວ່ານຝຸ່ນແລ້ວກໍຫວ່ານປຸ໋ຍໄປເນາະ ຂ້ອຍກໍຊິມາໄຖຍົກລ່ອງຂຶ້ນ. ໃນການໄຖຍົກລ່ອງນີ້ ຂ້ອຍກໍຈະໃຊ້ອັນແນວໄຖເສຍຫຍ້າຂ້ອຍເນາະ ຂ້ອຍມາປະດິດໃຊ້ໃນການປູກແຕງໂມຂອງຂ້ອຍ. ອັນແນວຍົກລ່ອງນີ້ແມ່ນແນວໄຖຫຍ້າເກົ່າຂ້ອຍນະ ໄຖຫຍ້າຢູ່ໃນສວນມັນນະ ຂ້ອຍໄຖຫຍ້າສວນມັນ. ຂ້ອຍກໍເລີຍຄິດໄດ້ ຂ້ອຍກໍເລີຍເອົາມາໄຖສວນໝາກໂມເບິ່ງກ່ອນນະວ່າມັນຊິເປັນຈັ່ງໃດ. ມັນກໍໂອເຄຢູ່ໄດ໋ແຫຼະທຸກຄົນ. ເອົາຄວາມງາມໃນຮູບນີ້ແຫຼະທຸກຄົນ. ກໍຖືວ່າຜ່ານຫຼາຍເຕີບຢູ່ທຸກຄົນ ກໍຖືວ່າສວຍງາມເຕີບຢູ່. ຜູ້ໃດທີ່ບໍ່ມີແນວຍົກລ່ອງກໍສາມາດເອົາໄຖນີ້ແຫຼະ ໄຖກວບເຂົ້າກັນເນາະ ໄຖສອງລອບເອົາ ມັນຈັ່ງໄດ້ຄ່ອງໜຶ່ງ. ເພາະວ່າແຕ່ລະເທື່ອຂ້ອຍກໍເຮັດແບບນັ້ນມາຄືກັນ. ລ່າສຸດນີ້ຂ້ອຍກໍເລີຍຄິດໄດ້ວ່າ ໂອ້ຍ ມັນມີແນວຍົກລ່ອງຢູ່ນະ ມາລອງເບິ່ງກ່ອນ. ມາລອງເບິ່ງກໍຖືວ່າໄດ້ຜົນດີຢູ່ໄດ໋ແຫຼະທຸກຄົນ. ຖ້າໃຜບໍ່ມີກໍສາມາດແບບປັບໂຕເອົາໃນສິ່ງທີ່ມີຫັ້ນແຫຼະເນາະ ຫາເອົາແບບຫາເອົາສິ່ງທີ່ມີໃນເຮືອນໃນຄອບຄົວ. ບໍ່ຈຳເປັນຕ້ອງໄປເຮັດແບບຂ້ອຍແບບທຸກຢ່າງກໍໄດ້ເນາະ ຂໍແຕ່ໃຫ້ມັນເປັນໄປໃນลู่ທາງດຽວກັນກໍພໍເນາະ ບໍ່ຈຳເປັນຕ້ອງເຮັດຄືກັນເບິດທຸກຢ່າງ. ຖ້າຜູ້ໃດທີ່ບໍ່ເຂົ້າໃຈອີ່ຫຍັງກໍສາມາດແຊັດມາຖາມຂ້ອຍໄດ້ເນາະ ຄອມເມັນຖາມຂ້ອຍໄດ້ເດີທຸກຄົນເອີຍ. ແຊັດມາຖາມໄດ້ເນາະ. ໂຕໃດທີ່ຂ້ອຍເປັນຂ້ອຍກໍຈະບໍ່ບອກ ໂຕໃດທີ່ຂ້ອຍບໍ່ເປັນຂ້ອຍກໍບໍ່ວ່າກັນເນາະ. ຕອບແຊັດອາດຊິຊ້າແດ່ເດີທຸກຄົນ ເພາະວ່າຂ້ອຍບໍ່ໄດ້ສູ້ຫຼິ້ນໂທລະສັບປານໃດ. ແຕ່ວ່າຍາມມື້ແລງຂ້ອຍຈັ່ງຊິເຂົ້າມາຕອບຄອມເມັນ ບາງເທື່ອກໍບໍ່ໄດ້ຕອບຊ້ຳ ບາງເທື່ອກໍນອນເລີຍເນາະ. ເພາະວ່າບາງມື້ກິນເຂົ້າແລງແລ້ວ ແລ້ວກໍເຂົ້ານອນເລີຍນະ ບາງເທື່ອມັນເມື່ອຍຈາກການເຮັດວຽກເຮັດງານເນາະ. ກໍບໍ່ວ່າກັນເດີທຸກຄົນເອີຍ ຂໍໂທດຂໍອະໄພຫຼາຍໆ ຖ້າຕອບແຊັດຕອບເມັນໃຜຊ້າ. ມີຫຍັງກໍສາມາດແຊັດເຂົ້າມາຖາມຂ້ອຍ ປະໄວ້ຫັ້ນ ແລ້ວຂ້ອຍຊິເຂົ້າໄປຕອບ. ຂ້ອຍບໍ່ໄດ້ຫວງດອກທຸກຄົນໃນຄວາມເຮັດນີ້ເນາະ ຂ້ອຍບໍ່ໄດ້ຫວງຈັກດີ້ເລີຍ. ຂ້ອຍບໍ່ແມ່ນວ່າຊິຢ້ານແຕ່ຜູ້ນັ້ນຜູ້ນີ້ໄດ້ລື່ນບໍ່ເນາະ ແຕ່ວ່າຜູ້ໃດຢາກເຮັດກໍສາມາດແຊັດຖາມຂ້ອຍໄດ້. ຂ້ອຍກໍບອກສຸດຄວາມສາມາດຂ້ອຍເລີຍ ຂ້ອຍບໍ່ໄດ້ກັກບໍ່ໄດ້ເກິກອີ່ຫຍັງໃດທຸກຄົນ. ບໍ່ໄດ້ວ່າ ໂອ້ ຢ້ານຜູ້ອື່ນໄດ້ລື່ນໄດ້ຫຍັງ ມັນບໍ່ແມ່ນເນາະທຸກຄົນ. ຂ້ອຍບໍ່ໄດ້ຄິດແນວນັ້ນຈັກເທື່ອ ມີແຕ່ຄິດວ່າ ໂອ້ຍ ເຂົາເຈົ້າກໍຊິບໍ່ຮູ້ຈັກຄືເຮົາບໍ່ຮູ້ຈັກ. ແຕ່ກີ້ເຮົາກໍຄ່ອນຂ້າງຈະຖາມຜູ້ນັ້ນຜູ້ນີ້ຄືກັນມາກ່ອນຄືກັນເນາະ ຂ້ອຍກໍຖາມຜູ້ນັ້ນຜູ້ນີ້ມາກ່ອນຄືກັນໄດ໋ທຸກຄົນ. ບໍ່ແມ່ນວ່າປຸບປັບແລ້ວຊິເຮັດເປັນໂລດໄດ໋. ຄູ່ມື້ນີ້ກໍບໍ່ໄດ້ໝາຍຄວາມວ່າຂ້ອຍຊິເກັ່ງຊິອີ່ຫຍັງພໍປານໃດດອກ ແຕ່ຂ້ອຍກໍພໍຮູ້ຈັກ ເພາະວ່າຂ້ອຍມີປະສົບການມາຫຼາຍເທື່ອເຕີບແລ້ວນະ ໃນການປູກແຕງໂມນີ້. ຍັງມີຂໍ້ຜິດພາດຕົກບົກຜ່ອງຫຼາຍອັນຫຼາຍແນວຢູ່ ຂ້ອຍຈຳເປັນຕ້ອງໄດ້ໄປແກ້ໄຂ ແລ້ວກໍໄປປັບປຸງຫຼາຍຈຸດເຕີບຢູ່ນະທຸກຄົນ. ໃນການປູກແຕງໂມນີ້ ບັນຫາມັນກໍແຕກຕ່າງກັນອອກໄປໃນແຕ່ລະເທື່ອເນາະ ບາງເທື່ອບັນຫານັ້ນ ບາງເທື່ອບັນຫານີ້ ມັນກໍແຕກຕ່າງກັນອອກໄປນັ້ນນະທຸກຄົນ. ອັນທີ່ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງຄູ່ມື້ຄູ່ເວັນນີ້ກໍບໍ່ໄດ້ ຂ້ອຍກໍບໍ່ໄດ້ມີຫຍັງ ຂ້ອຍກໍບໍ່ໄດ້ມີເງິນມີຄຳຈາກຫຍັງ ມີແຕ່ມັກໃນການຖ່າຍຄລິບ ແລ້ວກໍຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງໄປນຳກັນເນາະ. ອີກຢ່າງຂ້ອຍຄິດວ່າຖ້າເວລາຜ່ານໄປ 10 ປີ 20 ປີໄປແລ້ວ ກໍພໍໄດ້ຍ້ອນມາເບິ່ງຄລິບເກົ່າ ບາງອັນອາດຊິລືມຊິຫຍັງໄປ ກໍສາມາດຍ້ອນມາເບິ່ງຄລິບເກົ່າໄດ້ວ່າເຮົາເຄີຍເຮັດແນວໃດໃນແຕ່ກີ້. ຂ້ອຍຄິດແນວນີ້ນະທຸກຄົນ ຂ້ອຍບໍ່ໄດ້ຄິດຫຍັງຫຼາຍນະ ບໍ່ແມ່ນຄິດວ່າຊິຈຳເປັນຕ້ອງໄດ້ເງິນຢ່າງດຽວ. ອີກຢ່າງກໍຢາກໃຫ້ຜູ້ທີ່ສົນໃຈໃນດ້ານການປູກນີ້ ໄດ້ເຜີຍແຜ່ ໄດ້ບອກຕໍ່ນະ ໄດ້ແຊປະສົບການໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນ. ຫຼາຍຄົນອາດຈະວ່າ ໂອ້ ຂ້ອຍເປັນອາຈານຫຍັງ ກໍບໍ່ໄດ້ແມ່ນໄດ໋ທຸກຄົນເດີ ກໍຍັງມີຜິດພາດຄືກັນ. ແຕ່ຂ້ອຍບໍ່ໄດ້ຄິດຖີ່ຄວາມຮູ້ໄປຊື່ໆເນາະທຸກຄົນເນາະ. ເຮັດຄລິບກໍບໍ່ໄດ້ມີເງິນມີຄຳອີ່ຫຍັງດອກທຸກຄົນເດີ ເຮັດໃຫ້ພີ່ນ້ອງໄດ້ເບິ່ງນຳກັນນີ້ແຫຼະ. ເຫັນພໍ່ແມ່ພີ່ນ້ອງທຸກຄົນກົດໄລກົດຕິດຕາມໃຫ້ກໍດີ ກໍດີໃຈພໍແຮງແລ້ວເນາະ. ກໍມາລຸ້ນນຳກັນເນາະວ່າງວດນີ້ຂ້ອຍຊິປະສົບຜົນສຳເລັດຄືງວດທີ່ຜ່ານມາບໍ່. ຝາກກົດຕິດຕາມແດ່ເດີທຸກຄົນເດີ ຜູ້ໃດທີ່ເຂົ້າມາໃໝ່ ຜູ້ໃດທີ່ເຂົ້າມາເກົ່າແລ້ວກໍຂໍຂອບເອື້ອຍຂອບໃຈຫຼາຍໆເດີທຸກຄົນ. ນີ້ແຫຼະທຸກຄົນເອີຍ ໃນການຍົກລ່ອງແຕງໂມກໍບໍ່ໄດ້ມີຫຍັງຫຼາຍ ຊິຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນໄປຈົນໄດ້ເກັບກ່ຽວພຸ້ນແຫຼະ ຖ້າມັນບໍ່ຕາຍກ່ອນ. ເຫັນບໍ່ ຂ້ອຍສາມາດຕັດ ແປງອັນແນວອັນກວາດມານີ້ ຂ້ອຍສາມາດເກັບມາໃສ່ໄດ້ເລີຍເດ້ທຸກຄົນ ບໍ່ຈຳເປັນຕ້ອງໃຫ້ມັນງາມກໍໄດ້ເນາະ ຂໍແຕ່ຜົນງານມັນອອກມາດີກໍພໍທຸກຄົນ. ອັນແນວຍົກລ້ອງນີ້ຂ້ອຍກໍປະດິດຂຶ້ນມາເອງເດີທຸກຄົນ ປະດິດຂຶ້ນມາກັບຊ່າງຕຸ້ຍນະ ຊ່າງຕຸ້ຍພາເຮັດ ເຮັດມາເສຍຫຍ້າມັນເນາະ. ຖ້າຜູ້ໃດຕິດຕາມຂ້ອຍມາກ່ອນຈະຮູ້ຈັກວ່າຂ້ອຍເອົາມາເສຍຫຍ້າມັນເດ້ທຸກຄົນ. ແຕ່ຖ້າຜູ້ໃດສົນໃຈຢາກໄດ້ແນວຍົກລ້ອງກໍສາມາດຫາເລາະຊື້ເອົາຕາມຮ້ານກະເສດໃຫຍ່ໆແຖວໃນເມືອງຫັ້ນນະ ຂ້ອຍເຫັນຢູ່ ເຫັນເຂົາເຈົ້າເອົາມາຂາຍຢູ່ອັນໜຶ່ງປະມານ 7-8 ພັນ ບໍ່ໄດ້ຖືກເດ້ ແຕ່ວ່າມັນຊິງາມກວ່າຂອງຂ້ອຍຫຼາຍເທົ່າ. ແລະທຸກຄົນກໍຂໍຈົບໄວ້ພຽງສ່ຳນີ້ກ່ອນ.